ສະບາຍດີພີ່ນ້ອງ ທັກທາຍສະບາຍດີນະຈ້າ. ໂອ້ ຕາຍແລ້ວ ອັນນີ້ອາກາດມັນກະດອກກະເດຍແທ້. ພໍໄດ້ກະຊິຕາຍ ອັດໜ້າອັດຕາ. ວ້າວ ມັນຄືອັດຄັກອັດແນ່ນີ້ເດືອນ. ຕາຍແດດພີ່ນ້ອງເອີຍ. ມື້ນີ້ເຮົາກໍຈະມາຕຽມໃບຕອງ ຕຽມໃບຕອງທຳຂະໜົມ ຫໍ່ຂະໜົມໝົກ ຂະໜົມຫໍ່ ທຳຂະໜົມໃບຕອງ. ແລກກໍຂຶ້ນໄປຮ້ານລົງມາ ຮ້ານແລ້ວກໍຄ່ອຍປ້ອນລົງມາ. ລົງບໍ່ໄດ້ເອງຫາເຂົາ. ໂອ້ຍ ຢູ່ນອກກໍລົກ. ຍາຍເລາະ ພີ່ນ້ອງເອີຍ ຍາຍນະເລາະ ເຂົາຍັງບໍ່ຢາກ ຍັງບໍ່ກິນຢູ່. ລົດບັງ ພີ່ນ້ອງເອີຍ ລົດບໍ່ມີບ່ອນນັ່ງບ່ອນເຊົາ. ເລີຍຮ້ອນບໍ່? ຍັງຮ້ອນຄືເກົ່າ. ເປັນຍັງໄງ ບໍ່ຢາກກິນເຂົ້າບໍ່? ເຮົາຂຶ້ນມາເອົາເຂົ້າໄປຈັ່ງຫັ້ນ ພວກອັນຕິດດອກໄມ້ ສາວໄພ້ລົງໄປຕິດດອກໄມ້ ເຂົາກໍມາຫໍ່ເອົາເຂົ້າ. ມີຫຍັງ ມີຫຍັງເຂົາກໍສູ່ກັນກິນຢູ່ຫັ້ນແລ້ວ ບໍ່ໄດ້ຂຶ້ນມາແລ້ວ. ບໍ່ແຫຼະ ກິນນຳໝູ່ຢູ່ລຸ່ມພຸ້ນແຫຼະ. ຄັນໃຜຂຶ້ນມາເອົາກໍກິນນຳເຂົາເທົ່ານັ້ນແຫຼະ ແຕ່ເກົ່າ. ເຮັດຂະໜົມໝົກພີ່ນ້ອງເອີຍ ໃສ່ມະພ້າວ. ໃບຕອງຫໍ່ຂະໜົມໝົກມັນຕ້ອງໃບນ້ອຍ ອ່ອນໆ. ອ້າວ ແຂງຂະໜາດເລີຍ. ບາຍໆ ກິນ ຊັ້ນຢາກຕຳບັກຫຸ່ງກິນ ແນວອື່ນບໍ່ເປັນຕາກິນດອກ ນອກຈາກຕຳບັກຫຸ່ງ. ຕົ້ມຊີ້ນ ຂົ້ວຊີ້ນ ຍັງບໍ່ແຊບເທົ່າຕຳບັກຫຸ່ງ. ພວກນີ້ກໍມາເບິດເນາະ ຊຸມບັກອັນນັ້ນໄປຢູ່ໃສວະ ນ້ອງຍາຍເຈັກນະ ບັກມັນບັກຫຍັງນະ. ພໍ່ຫິວເຂົ້າບອກເດີ. ດຽວໃບຕອງໄປຫໍ່ຂະໜົມກ່ອນ ຈັກໜ້ອຍຊິໄປກິນ. ມາແລ້ວກໍຍັງຊິໄປງານໄປການຢູ່ພີ່ນ້ອງເອີຍ ແລ່ນໄປແລ່ນມາເອົາ ມັນບໍ່ໄດ້ຍາກບຸນ. ນ້ຳມັນກໍແພງ ຊິບໍ່ໄຫວແລ້ວແຫຼະ ຊິຮອດ 100 ບາດແລ້ວ 50 ປາຍພັນແລ້ວ. ຫາກໍປະກາດຂຶ້ນ ເຊົ້ານີ້ກໍຂຶ້ນພ້ອມກັນເລີຍ ຕາຍແລ້ວ ຍັງເຕີມກໍບໍ່ທັນຊ້ຳ. ເມື່ອວານນີ້ 47 ມື້ນີ້ຂຶ້ນ 52 ບໍ ຂຶ້ນ 50 ກວ່າພັນບໍວະ ຂຶ້ນນັ້ນໄວວ່າ. ໃກ້ຊິບໍ່ໄດ້ຮັບງານຮ້ອງເພງແລ້ວພີ່ນ້ອງເອີຍ ຄ້ານໄປ ໄປກໍບໍ່ໄດ້ ໄດ້ຄ່ານ້ຳມັນກໍໄວແລ້ວ ແຈກແຈກ ຄ່າໂຕໄປບໍ່ຂຶ້ນ ຊອກເອົາ ຄຽດນຳນ້ຳມັນຂຶ້ນພໍແຮງ. ໂລກມະນຸດມະນາເອີຍ ທຳໄມເປັນຢ່າງນີ້. ເພິ່ນຈົ່ມແລ້ວ ເພິ່ນຢາກກິນໝາກພິກ. ແຈ່ວໝາກເລັ່ນ ບໍ່ມີໝາກພິກ ແຈ່ວໝາກເລັ່ນນະ ບໍ່ໃສ່ໝາກພິກ ເຂົາບໍ່ໄດ້ໃສ່ໃຫ້ຈັກດີ້ເລີຍ. ແຈ່ວໝາກເລັ່ນກິນກັບເຂົ້າຈ້າວ ໃຜລະວ່າ. ກະສົມຫັ້ນລະໝາກເລັ່ນ. ເຈົ້າໄປກິນໃສ່ຫຼາຍແທ້ ແຈະໆ ຊື່ໆ ກໍພໍ. ຈັກໜ້ອຍຊິຂີ້ເຫ່ຍແຫຼະ ແຮງຮ້ອນອາກາດ. ກິນເຂົ້າ ກິນກັບປາຫັ້ນນະ ປາກັບປາເພຍ ພາກັນ ອັນນ່າ ໄປນະ ໄດ້ປາເພຍ ແຕ່ວ່ານາງເຮັດເປັນແບບຕົ້ມ ແບບສົ້ມ ກໍໃສ່ແຕ່ໝາກເລັ່ນໃຫ້ ແຕ່ໃສ່ຢູ່ ແປ້ງນົວເຮົາໃສ່ໃຫ້ຢູ່ໜ້ອຍໜຶ່ງ ແປ້ງນົວ ລົດດີ ເກືອ ບາ ກໍແຊບສ່ຳນັ້ນແຫຼະ. ບໍ່ມີແນວແຊບດອກ. ໂອ້ ນ້ອງເທບໄທກໍໄດ້ ເທບໄທ ແຊບບໍ່? ນັ່ງດີໆ ລູກ ເອົາຂາລົງດີໆ ນັ່ງກິນດີໆ. ພໍ່ໃຫຍ່ກັບຫຼານກິນ. ອາຫານເທບໄທກິນບໍ່ຫຍັງ? ມີຫຍັງມາ? ໂອ້ຍ ອາຫານກໍໄດ້ຫຼາຍຢູ່ດອກ ບໍ່ອຶດແນວກິນ ຫາກບໍ່ຢາກ ພີ່ນ້ອງເອີຍ. ກິນກະໂຕ ມັນຫາກບໍ່ຢາກ ອາກາດມັນຮ້ອນ. ແມ່ແບັດເບິດອະ. ມັນແບັດເບິດກະຊາກ ນ້ອງຕາວັນເພິ່ນຫຼິ້ນຢ່າງດຽວ ພໍກິນແຕ່ໝາກແຕງບໍ? ກັດເບິ່ງຫົວບໍ່ໄດ້ແມງບໍ? ປາ ກະແຊບຫັ້ນແຫຼະ ປາກະມີແຕ່ຊີ້ນ. ແຕ່ເນື້ອມັນຄົງບໍ່ໄດ້ເອົາອອກເບິດຫັ້ນເດ. ອັນນີ້ຄືຕົ້ມກະດູກມັນ ຊີ້ນມັນກໍເອົາໄວ້ປີ້ງອີກຕ່າງຫາກ. ມັນອອກບໍ່ແຊບ ເພາະວ່າເຮົາບໍ່ໄດ້ກິນເຜັດກິນເຄັມ ມັນກໍບໍ່ແຊບ. ແຕ່ກໍບໍ່ໄດ້ເຮັດຈືດເດ້ແຫຼະ ເຮັດແຊບຢູ່. ຄັນບໍ່ແຊບສະແດງວ່າເປັນນຳປາກ ແມ່ເອີຍ. ມັນກໍຊິບໍ່ແຊບ ມັນບໍ່ເຜັດຫັ້ນແຫຼະເນາະ. ເຈົ້າຄືບໍ່ບອກເພິ່ນຊະ ບາງຢ່າງນະ ວ່າກິນເຂົ້າບໍ່ແຊບ. ທ່ານໝໍ ຂໍວິຕາມິນແດ່ເດີ ເຈົ້າກໍວ່າ. ໂອ້ຍ ຮີບໄປກິນເຂົ້າໃຫ້ມັນແລ້ວນະ. ຢາກກໍເອົານຳແມ່ໃຫຍ່ນະ ຊວນເອົາ. ຊິຢາກໄປທາງໃດ ປານເຄີຍກິນປາ ບໍ່ເຄີຍກິນປາດອກ. ປາໃຜຜູກແຂນວ່າຊິຕັດອອກໃຫ້ ຍາວກໍຍາວ. ໃຜຜູກແຂນເພິ່ນເອີ ອາກາດມັນຮ້ອນພີ່ນ້ອງເອີຍ ກິນເຂົ້າບໍ່ແຊບແຫຼະ. ບໍ່ແມ່ນເປັນນຳຫຍັງດອກ ເປັນນຳອາກາດນີ້ແຫຼະ. ຂະໜາດເຮົາຜູ້ດີເຮົາຍັງບໍ່ໄດ້ຢາກ ເມື່ອຍລະຮ້ອນກະເດາະ. ບໍ່ໄດ້ຢາກຮອດກິນເຂົ້າ ອາກາດມັນຮ້ອນແຮງ. ໄກ່ເຮົາເດ້ກະຕາຍຄືກັນ ໃນນານະ. ເທບ ລູກຕຸ່ມຂຶ້ນແລ້ວບໍ່? ໃຜຜູກແຂນມັນຖືກຕຳນະ. ໄປເອົາມີດຕັດພຸ້ນ ມີດຕັດໃນນອກນະ ມີດຕັດໃນນອກນະ ເອົາອອກແດ່. ແຊບກິນ ອາບແຕ່ນ້ຳເບິດມື້ຫັ້ນແຫຼະ. ເຮົາຍັງບໍ່ທັນຢາກ ບ່າຍໂມງ 2 ໂມງແລ້ວເຮົາຍັງບໍ່ຢາກ. ບໍ່ຢາກເນາະຕາວັນ ບໍ່ໄດ້ວ່າແຕ່ຍາຍ ໃຜກໍຄືກັນ ມີແຕ່ວ່າກິນເຂົ້າບໍ່ແຊບ. ແຊບແນ່ ແຕ່ເປັນຈະພວກຕຳພວກຫຍັງ ກິນຫຼິ້ນກິນຫຍັງຫັ້ນເດ້. ໂອ້ຍ ເຈົ້າຊີມເບິ່ງແດ່ ເນື້ອເຈົ້າແຮ່ງບໍ່ແຊບເທົ່າປາ ລົດຊາດບໍ່ມີຫຍັງເລີຍ. ບຸນບ້ານເຮົາຊິມາຮອດ ເຮົາຈັ່ງເຮັດກິນເອງ ຄັນຢາກແຊບນະ. ໄດ້ມາໃໝ່ໆ ແລ້ວກໍຊົກເຫຼັກກິນ ຊອຍຈຸແຊບໆໂລດພີ່ນ້ອງເອີຍ. ເຮີ້ຍ ຕາໜ່າຍ ເຮີ້ຍ ນ້ຳລາຍແຕກ ແຊບໆໂລດ. ແຈ່ວເພຍຂົມໆ ຜັກຫຼາຍໆ. ເຮີ້ຍ ວັນທີ 5 ນີ້ ກິນເບິດກໍຈະໄດ້ເຂົ້າ. ກິນ ຈາງ ຈາງກະຊິດໃສ່ ມັນເປັນແນວໃດແທ້? ນ້ຳກະສົດໃສ່ ເຂົ້າໃຫ້ພວກຫຼາຍກະກິນເບິດຢູ່ໄດ໋ແຫຼະ. ກິນຈັ່ງອ້ວນ ເທິງນົມເທິງໝາກໄມ້. ເບິ່ງຊິເອົາໝາກໄມ້ໄປໃສ່ຕູ້ໄວ້ໃຫ້ກ່ອນ. ແນວກິນເພິ່ນນະໝາກໄມ້ ນົມ ຂອງກິນ ເປັນພວກຕົ້ມຈືດ ເປັນພວກອັນຕົ້ມປາ ປີ້ງປາ ໝູ ອາຫານຄຸນແມ່ນະຮະ. ວັນສຸກ ໂອເຄພີ່ນ້ອງ ດຽວກໍເກັບພາບບັນຍາກາດໄວ້ພຽງສ່ຳນີ້ກ່ອນ. ຕອນແລງກໍຊິປານ້ອງເທບໄທໄປນຳແມ່ໃຫຍ່ລະ ໄປຫາເງິນກ່ອນ. ຫາກໄປກັບກໍຊິໄດ້ຫຍັງຢູ່ບໍ່ ທ່ຽວໄປທ່ຽວມາ ເພາະວ່າເປັນບຸນ. ບໍ່ ແມ່ກັບມາ ມັນຈະຂຶ້ນແຖວຊຸຍພຸ້ນ ໄກຫັ້ນແຫຼະ. ໄດ້ແຕ່ຄ່ານ້ຳມັນລະ ດຽວນີ້ນະ ນ້ຳມັນຊິຮອດ 100 ບາດລະ 2000. ແຕ່ມັນຫາກເປັນງານຂາຍເບຍ. ຮະ ຈັກຊິໄດ້ເຕັມຫຼືບໍ່ເຕັມບໍ່ຈັກ. ໂອເຄພີ່ນ້ອງ.